ສະບາຍດີທ່ານຜູ້ຊົມ, ອັນນີ້ຄືບັນຍາກາດເດີ ໃນຍາມ 8 ໂມງ ໃນຍາມ 8 ໂມງ 9 ໂມງໄດ໋ນີ້ເດ້. ອັນນີ້ຄືຢູ່ຂົວຈຳພອນ ຢູ່ບ້ານດົງຫີນນີ້. ຖ່າຍບັນຍາກາດແຄມຂ້າງທາງບ້ານດົງຫີນ ໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ອັນນີ້ກໍເຮືອນຊານບ້ານແປ້ນຂອງເມືອງດົງຫີນ ຫຼືວ່າເມືອງອາດສະພອນ ບ້ານດົງຫີນ ເມືອງອາດສະພັງທອງ. ນີ້ໆ ສາຍທາງ ອັນນີ້ລະບັນຍາກາດແຄມຂ້າງທາງ ບັນຍາກາດ ຜູ້ໃດເຄີຍຢູ່ດົງຫີນແດ່ ກໍເລີຍຖ່າຍບັນຍາກາດດົງຫີນໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນນີ້. ບັນຍາກາດນີ້ຫາຊົມໄດ້ຍາກທ່ານຜູ້ຊົມ ກໍເລີຍຖ່າຍບັນຍາກາດອ້ອມໆໃຫ້ທ່ານຜູ້ຊົມໄດ້ຮັບຊົມ. ອັນນີ້ຄືຕະຫຼາດຮຸ່ງເຮືອງເດີນີ້ໆ ຕະຫຼາດຮຸ່ງເຮືອງ ຢູ່ອາດສະພັງທອງ ເມືອງອາດສະພັງທອງ ບ້ານດົງຫີນ ມີບ້ານດົງຫີນເໜືອ ອັນນີ້ບ້ານດົງຫີນໃຕ້ຕິນີ້ ແຄມສາຍທາງໜຶ່ງລົງມານີ້ບ້ານດົງຫີນໃຕ້. ນີ້ບັນຍາກາດເຮືອນຊານກໍຍັງຄືເກົ່າຄືເດີມທ່ານຜູ້ຊົມ. ຜູ້ໃດແດ່ເຄີຍຢູ່ກໍຈະໄດ້ເຫັນສະພາບເຮືອນຊານບ້ານແປ້ນຂອງຂ້າງທາງນີ້ແຫຼະ ໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ຫາຊົມໄດ້ຍາກເດ້ທ່ານຜູ້ຊົມ ບັນຍາກາດດີໆແບບນີ້ ໃຫ້ໄດ້ເບິ່ງໄດ້ຊົມ ເພື່ອເປັນຄວາມຮູ້ທ່ານຜູ້ຊົມ. ເຮົາໄດ້ເບິ່ງແລ້ວມີຄວາມຮູ້ຄວາມສາມາດແລ້ວນີ້ ໄດ້ທ່ຽວໄດ້ຊົມ ໄດ້ເຫັນສິ່ງໃໝ່ໆ. ຖ້າວ່າຜູ້ໃດໜີຈາກດົງຫີນຫຼາຍປີເນາະ ມາເຫັນຄລິບນີ້ກໍຈະໄດ້ເບິ່ງ. ໂອ້ ອັນນີ້ຄືບັນຍາກາດນີ້ ຫົນທາງໄປວັດຕະບອງເພັດ ຫົນທາງນີ້. ອັນນີ້ລະບັນຍາກາດສາຍທາງນະ ເຮືອນຊານບ້ານແປ້ນ ຊິຖ່າຍໃຫ້ເບິ່ງບັນຍາກາດສາຍທາງເດີນີ້ເດີ. ອັນນີ້ຄືຂົວດອນປາໄຫຼທ່ານຜູ້ຊົມ. ອັນນີ້ບັນຍາກາດຍັງຄືເກົ່າຄືເດີມ ດອນປາໄຫຼ. ນີ້ຮອດດອນປາໄຫຼແລ້ວທ່ານຜູ້ຊົມ. ບ່ອນນີ້ແຫຼະບ່ອນເຂົ້າປ້ອມຕຳຫຼວດນີ້ ປ້ອມຕຳຫຼວດດອນປາໄຫຼ. ມາທ່ຽວມາຊົມ ກໍເລີຍຖ່າຍບັນຍາກາດສຸດທາງໃຫ້. ເຮົານີ້ຊິໄປບ້ານດົງໝາກກໍ ກໍເລີຍຖ່າຍບັນຍາກາດຂ້າງທາງໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ ວ່າຊິເປັນແນວໃດກໍເບິ່ງເດີ ຕິດຕາມຮັບຊົມນຳກັນ. ບັນຍາກາດແຄມຂ້າງທາງນີ້ທ່ານຜູ້ຊົມ ສາຍທາງເລກ 9 ອັນນີ້ນະ ເຮົາຍັງຢູ່ບ້ານຕະບອງເພັດຢູ່ນີ້. ນີ້ເຮືອນຊານບ້ານແປ້ນຂອງດອນປາໄຫຼທ່ານຜູ້ຊົມ ບ້ານດອນປາໄຫຼ ສາຍທາງນີ້ນີ້. ບັນຍາກາດ ຖ່າຍໃຫ້ເບິ່ງທ່ານຜູ້ຊົມ. ນີ້ແຫຼະ ໃກ້ຊິຮອດແລ້ວລະ ທາງແບງບໍ່ຫີນກອງຫີນກາວ. ອັນນີ້ຄືບ້ານຄຳເຕີຍນີ້ທ່ານຜູ້ຊົມ ສາຍທາງບ້ານຄຳເຕີຍ. ນີ້ ເຮືອນຊານບ້ານແປ້ນກໍຫຼາຍເດ້. ແຕ່ກ່ອນນີ້ 10 ປີຂຶ້ນຫຼັງນີ້ຍັງບໍ່ຫຼາຍສ່ຳນີ້ ແຕ່ມາປັດຈຸບັນນີ້ຫຼາຍແລ້ວ. ຫຼຽວໄປທາງໃດກໍມີແຕ່ເຮືອນຄົນ ເຮືອນປະຊາຊົນ. ສາຍທາງເລກ 9 ນີ້ ບັນຍາກາດເດີທ່ານຜູ້ຊົມເດີ ເບິ່ງນຳກັນ. ຜູ້ໃດໄປເຮັດວຽກຢູ່ຫຼາຍບ່ອນຫຼາຍທີ່ເນາະ ດົນໆມາເຖິງສາຍນີ້ກໍເບິ່ງເອົາ ບັນຍາກາດມັນປ່ຽນໄປຫຼາຍບໍ່ ຫຼືວ່າຍັງຄືເກົ່າທີ່ເຮົາຈາກໄປເນາະ. ກໍເລີຍຖ່າຍບັນຍາກາດດີໆແບບນີ້ໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ຫາຊົມໄດ້ຍາກເດ້ທ່ານຜູ້ຊົມ ບັນຍາກາດແບບນີ້ນະ ດົນໆໄດ້ເຫັນເທື່ອໜຶ່ງນີ້. ກໍເລີຍຖ່າຍບັນຍາກາດດີໆແບບນີ້ໃຫ້ເບິ່ງຊະ ເພື່ອມີແຮງບັນດານໃຈເນາະ ມີແຮງບັນດານໃຈ ຢາກມາກັບຢູ່ບ້ານກໍມີເດ້ ເພາະວ່າເຮົາໄປເຮັດວຽກຢູ່ຫຼາຍບ່ອນຫຼາຍທີ່ຫຼາຍປີແລ້ວຫັ້ນນະ. ກໍມາເບິ່ງບ້ານ ມາເບິ່ງບ້ານ ມາເບິ່ງເມືອງຂອງຕົນເອງ ເພື່ອໃຫ້ມີຄວາມຄິດໃໝ່ໆຫັ້ນນະ. ເຮົາໄປຫຼາຍປີແລ້ວກໍມີຄວາມຄິດໃໝ່ໆເດ້. ບາງຄົນສ່ວນຫຼາຍນີ້ຢາກກັບບ້ານກັບຊ່ອງແລ້ວ ໄດ້ເຫັນບັນຍາກາດສາຍທາງແບບນີ້ແລ້ວ. ບາງທີກໍເຮືອນເຮົາສາຍທາງເດ້ ເຫັນເຮືອນເຫັນຊານ. ອັນນີ້ກໍຫົນທາງແຍກນີ້ ແຍກອັນນັ້ນລົງໄປທາງສະຫວັນ ເສັ້ນນັ້ນ ເສັ້ນນີ້ມາບໍ່ຫີນກາວທ່ານຜູ້ຊົມ ເພາະເຮົາຈະໄປບ້ານດົງໝາກກໍ ເມືອງຈຳພອນເດີ ແຂວງສະຫວັນນະເຂດ. ພີ້ໆ ຫົນທາງນີ້ໄປສະຫວັນ ທາງແຍກ ນີ້ທາງແຍກສາມຫຼ່ຽມນີ້ນະທ່ານຜູ້ຊົມ ທາງແຍກບໍ່ຫີນກາວນີ້. ໃຫ້ຖ່າຍໃຫ້ທ່ານຜູ້ຊົມເບິ່ງນຳກັນ. ບັນຍາກາດດີໆ ແບບນີ້ ຫາຊົມໄດ້ຍາກໄດ໋. ອັນນີ້ກໍເປັນທາງອອກ ຈະເຂົ້າບໍ່ຫີນກາວ ທ່ານຜູ້ຊົມ. ອັນນີ້ກໍເຮືອນຊາມແง้ມຢູ່ບ່ອນນີ້. ບັນຍາກາດກໍດີແນວໜຶ່ງ ທີ່ເຮົາໄດ້ເບິ່ງໄດ້ຊົມ. ຫາຊົມໄດ້ຍາກໄດ໋ ບັນຍາກາດແບບນີ້ເດ້. ຫົນທາງເຮືອນຊານບ້ານແປ້ນ ໄປບໍ່ຫີນກາວ ເສັ້ນທາງໄປບໍ່ຫີນກາວ. ມີໂອກາດມີເວລາກໍມາທ່ຽວມາຊົມເດີ ມາເບິ່ງເດີ. ມາທ່ຽວມາຊົມເມືອງບໍ່ຫີນກາວກໍໄດ້. ບໍ່ຫີນກາວເຂົ້າເບິ່ງໄດ້ສະບາຍດຽວນີ້ ເພາະວ່າເຂົາປິດແລ້ວ. ເຂົາເຊົາຂຸດແດ່ແລ້ວ ດົນໆເຂົາຂຸດເທື່ອໜຶ່ງ. ກໍເລີຍນີ້ ບັນຍາກາດສາຍທາງເຮືອນປະຊາຊົນ. ຖ່າຍບັນຍາກາດໃຫ້ເບິ່ງ. ຜູ້ໃດຈື່ເຮືອນຕົວເອງກໍເບິ່ງເດີ ຄົນຢູ່ແຖວນີ້. ມາເບິ່ງມາຊົມໄດ້. ບັນຍາກາດກໍດີເດ້ທ່ານຜູ້ຊົມ ດີໄປແບບໜຶ່ງອີກ. ນີ້ບັນຍາກາດແບບນີ້ຫາຊົມໄດ້ຍາກເດ້. ມີເວລາກໍມາຫາເລາະມາຫາຊົມໄດ້. ມາທ່ຽວເບິ່ງຫຼາຍບ່ອນຫຼາຍທີ່. ນີ້ເຮືອນຊານເຂົາ ຍ້າຍໄປຕາມສາຍທາງເລີຍເຮືອນນີ້. ນີ້ແບບບັນຍາກາດແບບຊົນນະບົດ ແບບກົມກືນກັບທຳມະຊາດຫັ້ນນະ. ນີ້ເຮືອນກະ ເຮືອນປະຊາຊົນເຂົາມັກຍ້າຍອອກມາແຖວທາງແລ້ວ ເພາະວ່າໄປສະດວກມາສະດວກ ໄປໃສມາໃສກໍສະບາຍຫັ້ນນະ. ເພາະວ່າການສັນຈອນໄປມາກໍສະດວກ ເພາະວ່າຫົນທາງມັນກໍສະດວກສະບາຍແລ້ວ. ຖ້າເຮົາຢູ່ໃນພຸ້ນກໍຍາກທ່ານຜູ້ຊົມ ມາຢູ່ຊາຍທາງນີ້ດີໜ້ອຍໜຶ່ງ. ດີຍ້ອນສະດວກສະບາຍ ໄປໃສໄປມາກໍສະດວກ ມັນກໍເຮັດໃຫ້ເຮົາປອດໂປ່ງ. ຄວາມຄິດກໍຊິປ່ຽນໄປໄວ ເພາະເຫັນສັງຄົມເນາະ ແຕ່ລະມື້ເຂົາກາຍໄປກາຍມາຕາມເສັ້ນທາງນີ້ນະ ເຮັດໃຫ້ຄວາມຄິດເຮົາປ່ຽນໄດ້ເດ້. ນີ້ແຫຼະເພິ່ນຈະວ່າຢູ່ຕາມສາຍທາງມັນກໍດີ ໄດ້ເຫັນຫຼາຍຢ່າງ ເຫັນການສັນຈອນໄປມານີ້. ເຫັນບໍ່ ເດີ່ນກວ້າງນີ້ ເຮືອນຫຼັງນີ້ກໍກວ້າງ ນີ້ຕິດກັບທົ່ງໄຮ່ທົ່ງນາເລີຍ ສາຍທາງ. ນີ້ແຫຼະໂອກາດດີຫັ້ນນະ ໄດ້ເຫັນສັງຄົມ ໄດ້ເຫັນຫຍັງຫຼາຍຢ່າງ. ເບິ່ງນີ້ ເບິ່ງກໍຍັງໂລ່ງຢູ່ເດ້ ເພາະວ່າເຂົາອອກມາໃໝ່ນີ້ ເຮືອນຫຼັງນີ້ຫາກຳລັງເຮັດ. ນີ້ນະ ເຮືອນໂຕນີ້ກໍກຳລັງເຮັດ ຫາກຊິແລ້ວ. ນີ້ເຮືອນປະຊາຊົນມັນກໍຍ້າຍໄປແບບນີ້ ຕາມສາຍທາງໄປເລີຍ ເພາະວ່າໄຟຟ້າກໍມັນເຂົ້າມາກໍຢູ່ແປະທາງເນາະ ມັນກໍສະດວກສະບາຍ ສັນຈອນໄປມາກໍງ່າຍຂຶ້ນ ໄຄກວ່າເຮົາໄປຢູ່ໃນພຸ້ນ. ນີ້ແຫຼະ 10 ປີຂ້າງຫຼັງນີ້ ເຮືອນນີ້ຍັງບໍ່ມີໄດ໋ ເຮືອນນີ້ ແຄມທາງນີ້ ຫາກອອກມາໃໝ່ໆນີ້ໄດ໋ທ່ານຜູ້ຊົມ. ອັນນີ້ກໍຮົ້ວນີ້ ເຂົາເຮັດຮົ້ວເຮັດເຮືອນໄດ໋ ຫາກແລ້ວໃໝ່ໆນີ້ນະ ເພາະວ່າໃຜກໍຢູ່ໃກ້ທາງ ຄືເວົ້າຫັ້ນແຫຼະ ໄປໃສມາໃສກໍສະດວກສະບາຍ ມັນຢູ່ໃກ້ທາງ ແລ້ວກໍການສັນຈອນໄປມາກໍງ່າຍຂຶ້ນກວ່າເກົ່າ. ຖ້າວ່າເຮົາມັກນະ ມັກແບບສາຍທາງ ບາງຄົນກໍ ຄົນເຖົ້າຄົນແກ່ກໍບໍ່ຢາກຢູ່ໃນສາຍທາງ ມັນລັກໄລ່ເຂົາເວົ້າ ພຸ້ນແຫຼະ ໄປລີ້ຢູ່ປ່າພຸ້ນ ເຂົ້າໄປໃນພຸ້ນກໍມີ. ອັນນີ້ອີງຕາມຄົນມັກທ່ານຜູ້ຊົມ. ນີ້ແຫຼະເພິ່ນຈະວ່າ ອີງຕາມເຮົາມັກ ເຮົາຢູ່ ເຮົາມັກສັງຄົມແບບໃດຫັ້ນນະ. ອັນນີ້ເຮືອນ ແຕ່ເຮືອນເຂົານັ້ນກໍຍ້າຍອອກໄປແຫຼະ ສາຍທາງນີ້ ແຕ່ກໍໃຫຍ່ ເຮືອນກໍຫຼັງໃຫຍ່ ເຮືອນກໍພັດທະນາຂຶ້ນຫຼາຍກວ່າເກົ່າ ເພາະວ່າເຮົາເຫັນສັງຄົມເນາະ ສີວິໄລ ມັນກໍປັບປ່ຽນໄປຕາມສັງຄົມ. ນີ້ບັນຍາກາດເຮືອນຊານເດີ ຖ່າຍເບິ່ງຕົ້ນໄມ້ຕົ້ນຫຍັງນີ້ ເປັນຮົ້ວເປັນຫຍັງ ເຂົາປູກໄມ້ປູກຫຍັງໄວ້. ເດີ່ນເຮືອນກໍກວ້າງກວ້າງໄດ໋ ນີ້ ເດີ່ນເຮືອນເດີ່ນຊານກໍກວ້າງ. ອັນນີ້ກໍເປັນຕະຫຼາດ ຕະຫຼາດ ບັນຍາກາດນີ້ ຖ່າຍອ້ອມໆໃຫ້ເບິ່ງທ່ານຜູ້ຊົມ. ສາມາດທັກທາຍໄດ້ເດີ ເບິ່ງຄລິບແລ້ວກໍທັກທາຍໄດ້ເນາະ ຄອມເມັນຄລິບຫຍັງໄດ້ເດີ ວ່າທ່ານຜູ້ຊົມມັນຢູ່ບ້ານໃດແດ່. ຢູ່ເຂດນີ້ກໍມີຢູ່ບໍ່ ເຂດເມືອງຈຳພອນນີ້ນະ ຫຼືວ່າເຂດດົງຫີນເນາະ. ຄລິບທີ່ຜ່ານມາ ທີ່ມາແລ້ວ ຜ່ານມາແລ້ວກໍຄອມເມັນໄດ້ ວ່າຢູ່ບ້ານໃດຜູ້ເບິ່ງຫັ້ນນະ. ບັນຍາກາດສາຍທາງແຕ່ລະບ່ອນກໍຊິຖ່າຍໃຫ້ເປັນນີ້ໃຫ້ເບິ່ງເດີ. ໄປຫຼາຍບ່ອນຫຼາຍທີ່ກໍຊິຖ່າຍບັນຍາກາດແຄມຂ້າງທາງໃຫ້ເບິ່ງ. ເຮືອນຊານບ້ານແປ້ນນີ້ ແບບສາຍທາງແບບນີ້ນະ ມັນກໍເບິ່ງແລ້ວກໍງາມໜ້ອຍໜຶ່ງໄດ໋ທ່ານຜູ້ຊົມ. ພາບນະ ເຮົາເຫັນຫຼາຍບ່ອນຫຼາຍທີ່ເດ້ ກໍປຽບເໝືອນເຮົາຂີ່ລົດໄປເອງນີ້ແຫຼະ ເຮົາເຫັນບັນຍາກາດສາຍທາງ. ຜູ້ເບິ່ງກໍດີໜ້ອຍໜຶ່ງ ສະບາຍຫູສະບາຍຕາໄດ້ເບິ່ງແລ້ວ ມັນກໍມີຄວາມຄິດເດ້ ມີຄວາມຄິດ ມັນໄດ້ເຫັນຫຼາຍບ່ອນຫຼາຍທີ່ເດ້. ເຮົາເບິ່ງໃນໂທລະສັບ ເຮົາກໍໄດ້ເຫັນຫຼາຍບ່ອນຫຼາຍທີ່ໄດ້ຫັ້ນນະ. ອັນນີ້ແຫຼະບໍ່ຫີນກາວ ທ່ານຜູ້ຊົມ ຫົນທາງເຂົ້າບໍ່ຫີນກາວກີ້ນີ້. ບັນຍາກາດເຮືອນປະຊາຊົນ ນີ້ ຄວາມສວຍສົດງົດງາມເດີ. ເບິ່ງນຳກັນທ່ານຜູ້ຊົມ ບັນຍາກາດແບບນີ້ຫາຊົມໄດ້ຍາກ. ນີ້ເຮືອນຮ້ານຄ້າຮ້ານຂາຍ ອັນນີ້ຄືຢູ່ໃນຕົວບ້ານໃຫຍ່ແລ້ວນີ້ ບໍລິເວນອ້ອມແອ້ມບໍ່ຫີນກາວແລ້ວນີ້ນະ ຄົນລະຟາກທາງກັບບໍ່ຫີນກາວ. ນີ້ ເຮືອນກໍ ເຮືອນຊານບ້ານແປ້ນກໍໃຫຍ່ເດ້ ໃຫຍ່ ເພາະວ່າມັນຢູ່ໃກ້ເນາະ ເສດຖະກິດກໍດີຂຶ້ນກວ່າເກົ່າ. ນີ້ ອັນນີ້ກໍເປັນຮົ້ວເປັນຫຍັງໝົດແລ້ວເດ້ ເຮືອນຊານບ້ານແປ້ນ ເຂົາພັດທະນາຂຶ້ນຫຼາຍແລ້ວ. ບັນຍາກາດອ້ອມໆກໍຄັກ ມັນກໍດີໄປແນວໜຶ່ງທ່ານຜູ້ຊົມ. ເບິ່ງຫັ້ນນະ ເຮືອນເຂົາ ເຮືອນເຂົາກໍມີຮົ່ມໄມ້ຮົ່ມຫຍັງເດ້. ນີ້ຕົ້ນໄມ້ໃຫຍ່ແບບນີ້ກໍເຢັນແລ້ວນີ້ ຍາມຮ້ອນໆກໍຢູ່ແຖວຮົ່ມໝອກຮົ່ມໄມ້ນີ້. ນີ້ເຮັດວຽກເຮັດງານກໍ ມັນກໍໄດ້ບັນຍາກາດແນວໜຶ່ງອີກ. ໃຫ້ເບິ່ງທ່ານຜູ້ຊົມ ບັນຍາກາດດີໆແບບນີ້. ເບິ່ງໜ້ອຍໜຶ່ງ ອັນນີ້ກຳລັງຕັ້ງໃໝ່ນີ້ ເຫັນບໍ່ ເຂົາປູກຕົ້ນໄມ້ ປູກມະມ່ວງ ປູກຕົ້ນລຳໄຍ ໝາກມີ້ ເຮັດສວນເລີຍນີ້ ອ້ອມໆຢູ່ ເຕັມສວນນີ້ ຕົ້ນໝາກໄມ້ ຕົ້ນໝາກໄມ້ກິນໝາກ. ເດ້ໆ ປ້າຍນີ້ແຫຼະ ເຮົາໄປນີ້ ນີ້ປ້າຍນີ້ລະ ບ້ານດົງມະກໍ ທ່ານຜູ້ຊົມ. ເຂົ້າໄປໃນພຸ້ນ ກໍຖ່າຍບັນຍາກາດແຄມຂ້າງທາງໃຫ້ເບິ່ງ. ອັນນີ້ກໍບ້ານດົງມະກໍນີ້ເປັນຫົນທາງເຂົ້ານີ້ ຄືເຂົາບຸກເບີກໃໝ່ນີ້ ເບິ່ງແມ່ ປ່າໄມ້ປ່າຫຍັງນີ້ ຍັງອັນນັ້ນຢູ່ ປ່າໄມ້ປ່າຫຍັງ ຍັງບໍ່ມີເຮືອນຄົນປານໃດ ເຂົາກຳລັງຕັ້ງໃໝ່. ບັນຍາກາດກໍຊິປະມານນີ້ທ່ານຜູ້ຊົມ ສາຍທາງເຂົ້າໄປໃນ ເພາະວ່າບ້ານເຂົາຢູ່ໃນພຸ້ນ ເຂົາກໍຍ້າຍອອກມາຕາມສາຍທາງ. ອັນນີ້ກໍຕົ້ນຢາງ ເຂົາປູກຕົ້ນໝອກຕົ້ນໄມ້ເດີ ຍ້າຍກັນໄປຕາມບັນຍາກາດນີ້ລະ. ນີ້ບັນຍາກາດອ້ອມໆ ເຮືອນຊານບ້ານແປ້ນ ຖ່າຍໃຫ້ເບິ່ງ ກໍດີໄປໜ້ອຍໜຶ່ງທ່ານຜູ້ຊົມ. ບັນຍາກາດມື້ນີ້ກໍດີໜ້ອຍໜຶ່ງ ຫຼຽວໄປທາງໃດກໍສະບາຍຫູສະບາຍຕາ. ບັນຍາກາດດີບັດນີ້ ຄັກໆໆ ທ່ານຜູ້ຊົມ ຄັກຫຼາຍ. ບັນຍາກາດມື້ນີ້ຄັກຫຼາຍ ໃຫ້ເບິ່ງນຳກັນ ບໍ່ວ່າພີ່ນ້ອງທາງຝັ່ງໄທເນາະ ທາງພາກອີສານພຸ້ນແຫຼະ ຝັ່ງໄທພຸ້ນແຫຼະ ກໍຈະໄດ້ເບິ່ງວ່າເມືອງລາວເປັນແນວໃດຫັ້ນນະ ບັນຍາກາດເມືອງລາວ. ອັນນີ້ຢູ່ແຂວງສະຫວັນນະເຂດເດີທ່ານຜູ້ຊົມເດີ. ອັນນີ້ຂຶ້ນກັບເມືອງຈຳພອນ ແຂວງສະຫວັນນະເຂດ. ນີ້ບັນຍາກາດນີ້ ແຕ່ເກົ່າມັນເປັນປ່າໄມ້ ເປັນດົງມະກໍ ທາງໄທຄືວ່າດົງເກົ້າລັດນະ ດົງເກົ້າລັດ. ເຂົ້າມາຂົ້ວເນາະ ພາສາລາວວ່າມະກໍ ດົງມະກໍ ນີ້ແຫຼະ. ເບິ່ງເອົາ ປ່າໄມ້ກໍຊົງຊິອຸດົມສົມບູນ 10 ປີຂຶ້ນຫຼັງນະ. ອັນນີ້ເຂົາມາບຸກເບີກໃໝ່ນີ້ ຕັ້ງເຮືອນຕາມສາຍທາງໄປ ນີ້ ຊິປູກເຮືອນໃໝ່ກໍມີ ເຮືອນຫຼັງໃຫຍ່ກໍມີ. ນີ້ ເຂົາເຮັດຮົ້ວອ້ອມເອົາ ແຕ່ລະຈຸດແຕ່ລະບ່ອນໄປ. ມັນກໍຄັກແນວໜຶ່ງທ່ານຜູ້ຊົມ ງາມໄປແບບໜຶ່ງ ບັນຍາກາດກໍດີໄປແບບໜຶ່ງອີກ. ນີ້ແຫຼະເພິ່ນວ່າມີໂອກາດມີເວລາ ຮີບມາເບິ່ງ ມາທ່ຽວມາຊົມໄດ໋. ນີ້ບັນຍາກາດ ຖ້າວ່າເຖົ້າແລ້ວໄປໃສກໍຍາກທ່ານຜູ້ຊົມ. ຕອນຍັງໜຸ່ມນີ້ມີໂອກາດໄປ ຮີບໄປເດີ ໄປທ່ຽວໄປຊົມ ໄປຫຼາຍບ່ອນຫຼາຍທີ່ໄວ້. ເຖົ້າມາແລ້ວໄປຍາກມາຍາກໄດ໋ ຂຶ້ນພູຂຶ້ນຜາກໍຍາກລຳບາກ. ອັນນີ້ລະເພິ່ນວ່າມີໂອກາດຮີບໄປຕອນຍັງໜຸ່ມຍັງນ້ອຍນະ ຕອນຍັງສັງຂານຍັງຖືໄປໄດ້ນະ. ນີ້ເຮືອນປະຊາຊົນນີ້ ເປັນເຮືອນໄມ້. ອັນນີ້ກໍພຽກບຸນນີ້ທ່ານຜູ້ຊົມ ເພິ່ນປະດັບປະດາສາຍທາງ ໃຫ້ຄົນສັນຈອນໄປມາເຫັນ. ນີ້ບັນຍາກາດຄວາມປະດັບປະດາ ຄວາມສວຍສົດງົດງາມ ປະດັບ ທ່ານຜູ້ຊົມກັບກາຍໄປກາຍມາກໍມາທ່ຽວມາຊົມໄດ້. ເພິ່ນຫາທຶນມາສ້າງໂຮງຮຽນໃຫ້ນ້ອງໆນັກຮຽນທ່ານຜູ້ຊົມ. ນ້ອງໆນັກຮຽນບໍ່ມີໂຮງຮຽນຢູ່ແຫຼະ ໂຮງຮຽນມັນເກົ່າມັນໂຊມ ແລ້ວກໍມາບູລະນະໃໝ່. ເພື່ອໃຫ້ລູກຫຼານໄດ້ຮ່ຳໄດ້ຮຽນ ໃຫ້ເປັນບ່ອນສຶກສາຮ່ຳຮຽນ. ໃນເຮືອນເຂົາເກົ່າແກ່ ໃນເຮືອນເກົ່າ ບໍ່ຕ່ຳລະ 50 ປີ ນີ້ 50 ປີ ອັນນີ້ຫັ້ນປະມານ 30 ປີ ເຮືອນ ຕົວນີ້ເຮືອນບູລະນະໃໝ່. ເຮືອນແຕ່ລະຫຼັງຄືຊົງລາວດັ້ງເດີມນະ ໃຊ້ເຮືອນດັ້ງເດີມທີ່ເຂົາໃຊ້ຊີວິດກັນ. ນີ້ ອັນນີ້ກໍເຮືອນຫຼັງໃໝ່ ອັນນີ້ເລົ້າເຂົ້າ ເລົ້າເຂົ້າກໍຫຼາຍທ່ານຜູ້ຊົມ ຢູ່ເຂດນອກນີ້ ເຮົາຈະໄດ້ເຫັນເລົ້າເຂົ້າເລົ້າຫຍັງ ເຮືອນຊານບ້ານແປ້ນຂອງເຂົາ ວິຖີຊີວິດຂອງຊາວບ້ານທ່ານຜູ້ຊົມ. ມັນກໍເປັນແນວໜຶ່ງອີກ. ນີ້ເຮົາມີໂອກາດມີເວລາກໍມາທ່ຽວມາຊົມໃຫ້ໄດ້ ຢ່າປະ ບໍ່ວ່າຢູ່ບ້ານໃດກໍໄດ້ເນາະ ຢູ່ປະເທດລາວນີ້ໄປທ່ຽວໂລດ ຫາໝູ່ຫາຄູ່ ຖ້າວ່າພີ່ນ້ອງມາແຕ່ໄທກໍຫາໝູ່ຫາຄູ່ຜູ້ຮູ້ຈັກ ແລ້ວກໍນຳພາໄປ ໄປທ່ຽວໄປຊົມແຕ່ລະສະຖານທີ່ແຕ່ລະບ່ອນ ບ່ອນໃດມັນຈົບ ບ່ອນໃດມັນງາມ. ອັນນີ້ກໍຮ້ານຂາຍເຄື່ອງ ຮ້ານຂາຍເຄື່ອງ ອັນນີ້ກໍເລົ້າເຂົ້າ. ນີ້ບັນຍາກາດຂອງນ້ອງໆນັກຮຽນເຕັມຢູ່ ບັນຍາກາດກໍດີດີ. ເຮົາເຂົ້າມາສູ່ອານາເຂດໂຮງຮຽນແລ້ວທ່ານຜູ້ຊົມ. ນີ້ ນີ້ລະບັນຍາກາດອ້ອມໆ ການປະດັບປະດາຂອງເພິ່ນ ນີ້ ການສັນຈອນໄປມາກໍຫຼາຍນີ້ ພໍ່ແມ່ປະຊາຊົນກໍເລາະທ່ຽວຊົມນີ້ ຮ້ານຄ້າຮ້ານຂາຍກໍຫຼາຍຢູ່ໄດ໋ ຮ້ານຄ້າຮ້ານຂາຍກໍ ນີ້ເດີ່ນກໍກວ້າງ ເດີ່ນກວ້າງຫຼາຍ ພໍທ່ຽວເບິ່ງ ມາທ່ຽວມາຊົມໄດ້ ບ້ານດົງມະກໍທ່ານຜູ້ຊົມ. ອັນນີ້ກໍເດີ່ນໂຮງຮຽນທ່ານຜູ້ຊົມ ນະພຸ້ນ ເພິ່ນຕັ້ງເຕັນຕັ້ງຫຍັງກໍບ່ອນຮັບແຂກ. ອັນນີ້ກໍລົດເນາະ ມາແຕ່ສະຫວັນ ລົດອອກຕົນຍາດໂຍມມາເຮັດບຸນ. ນີ້ລົດເມນີ້ກໍຫຼາຍ ລົດເມ ນີ້ບັນຍາກາດອ້ອມໆ ພໍ່ແມ່ປະຊາຊົນມາຮ່ວມບຸນໄດ໋ນີ້ ມາຮ່ວມບຸນເຮັດຄຸນງາມຄວາມດີ ມາສ້າງຄຸນງາມຄວາມດີ ສ້າງນ້ຳກະທຳບຸນ. ນີ້ບັນຍາກາດນີ້ ອອກຕົນຍາດໂຍມມາສ້າງບຸນສ້າງກຸສົນ. ນີ້ແຫຼະທ່ານຜູ້ຊົມ ມີໂອກາດມີເວລາກະຫາທ່ຽວຫາຊົມ ສະຖານທີ່ໃດກໍໄດ້.